ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມາເດີ ມື້ນີ້ຝົນຕົກປ່ອຍໆ ຊິໄປເຜົາກ້າ ຊື້ໝາກກະທຸນ ໄປລ້ຽງຄວາຍ ເຂົ້າປຸ້ນ ລູກຊີ້ນ ຢາໄກ່ ຜັກຄືເກົ່າ ໃນສວນ ສວນໄຊພູ ສວນຕະຫຼາດ ຫົວປີ ລູກຊີ້ນ ເວີ ຊອຍ ໝາກກະທຸນ ມື້ນີ້ຈິໂກ້ເດີ. ຫົວປີ ຜັກໃນສວນພີ່ນ້ອງຈ້າ. ບັນຍາຍບໍ່ເບິດ. ມາ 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 ໜັກລະຂ້ອຍ ໜັກລະ ຝົນຕົກດີໃຈ ໄປເຜົາກ້າ. ໃຫ້ຜັກຄຸນຕູ ແຊບພີ່ນ້ອງຈ້າ. ໄປເດີ ໄປນານຳຂ້ອຍເດີ. ອີ່ແມ່ໃສ່ໄປລ້ຽງຄວາຍມື້ນີ້. ແຊບ. ກະທິນອ່ອນ. ນ້ຳມັນຢູ່ຂ້າງລ່າງພີ່ນ້ອງເອີຍ. ຈະຕ້ອງ ຜັກບຸ້ງລວກ. ກະດູກໄກ່. ໝາກແຕງຝານ. ແຊບບໍ່ພີ່ນ້ອງ? ຂໍໂທດເດີ ສຽງດັງ. ສະຕາດລົດ. ແຊບພີ່ນ້ອງຈ້າ ຜັກຫຼາຍ. ແຊບ. ພີ່ນ້ອງຈ້າ ຢ່າຟ້າວຕັດເດີ ບອກກ່ອນເດີ. ໂອ້ ມັນຕັດ ມັນອັນນີ້ ບອກກ່ອນເດີ ຍາຍ ຈະບອກຂ້ອຍແດ່. ນັ່ງກືນນ້ຳລາຍຊື່ໄດ໋ ເຈົ້າ ຕາຈະຈຸງອອກຄວັນ. ສຽງຂ້າງບ້ານເດີພີ່ນ້ອງ ບ້ານມັນຕິດກັນ. ແຊບ ຜັກບຸ້ງລວກ. ມີພີ່ໆເພິ່ນແນະນຳອອກວ່າອອກໄປຂ້າງນອກແດ່ ຂອບຄຸນຫຼາຍໆເດີ. ຈັກຊິໄປຖ່າຍອີ່ຫຍັງພີ່ນ້ອງເອີຍ ໄປຕະຫຼາດກໍເກງໃຈເຂົາເຈົ້າ. ເມືອລາວພຸ້ນລະ. ຖ່າຍນອກສະຖານທີ່ໃຫ້ເບິ່ງ. ເນາະ ທົນເບິ່ງຂ້ອຍໄປກ່ອນ ໄປກິນ. ກືນນ້ຳລາຍນຳຂ້ອຍໄປກ່ອນ. ໃຜເບິ່ງຈົບມີລາງວັນເດີ ຈັບລາງວັນ ເງິນກີບ. ຈະເອົາກີບໜຶ່ງຫຼືສອງກີບ? ຈັກນາທີລະພີ່ນ້ອງ? ມັນດັບອອກກັນໄດ້ຢູ່ໃດ. ຂ້ອຍກຳລັງແຊບ. ຂ້ອຍກິນບໍ່ຫຼາຍດອກ ຖາດດຽວ. ແຕງ ຝານໃສ່.